ສະຖາບັນຂົງຈື້ ມະຫາວິທະຍາໄລແຫ່ງຊາດ ໄດ້ຈັດໃຫ້ມີການສອບເສັງຄັດເລືອກເອົານັກສຶກສາໃໝ່ເຂົ້າຮຽນໃນຫຼັກສູດປະລິນຍາຕີ ສຳລັບສາຂາຄູພາສາຈີນ ປະຈຳສົກຮຽນ 2026-2027 ໂດຍມີຜູ້ສະໝັກທັງໝົດແມ່ນ 600 ກວ່າຄົນ, ໃນນີ້ແມ່ນຈະເລືອກເອົາແມ່ນ 105 ຄົນ. ສະຖາບັນຂົງຈື້ ມະຫາວິທະຍາໄລແຫ່ງຊາດ ໄດ້ຈັດການສອບເສັງຄັດເລືອກນັກສຶກສາໃໝ່ເຂົ້າຮຽນຫຼັກສູດປະລິນຍາຕີ ສາຂາຄູພາສາຈີນ ປະຈຳສົກສຶກສາ 2026-2027. ເຂົ້າຮ່ວມໃນພິທີເປີດການສອບເສັງ ແລະ ຄັດເລືອກເອົານັກສຶກສາຄັ້ງນີ້ ມີຮອງສາດສະດາຈານປະລິນຍາເອກ ສິນທະວອນ ດາລາວົງ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ຮອງສາດສະດາຈານປະລິນຍາເອກ ໄກສອນ ເພັງໂສພາ ຫົວໜ້າກົມການສຶກສາຊັ້ນສູງ ກະຊວງສຶກສາທິການ ແລະ ກິລາ, ທ່ານ ຄຳຮຸ່ງ ຈັນທະວົງ ຫົວໜ້າສະຖາບັນຂົງຈື້ຝ່າຍລາວ ແລະ ທ່ານ ເຟິງ ກວງຫົວ ຫົວໜ້າສະຖາບັນຂົງຈື້ຝ່າຍຈີນ, ພ້ອມບັນດາຮອງຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ພະນັກງານຄູອາຈານ ແລະ ຄະນະກຳມະການສອບເສັງເຂົ້າຮ່ວມ. ການເປີດຮັບນັກສຶກສາເຂົ້າສອບເສັງໄດ້ດຳເນີນແຕ່ວັນທີ 17 ກໍລະກົດ ຫາວັນທີ 13 ສິງຫາ 2026 ໂດຍເປີດໂອກາດໃຫ້ຜູ້ທີ່ມີພື້ນຖານພາສາຈີນລະດັບໜຶ່ງເຂົ້າຮ່ວມ, ຊຶ່ງສົກສຶກສານີ້ມີຜູ້ສົນໃຈສະໝັກເຂົ້າສອບເສັງຈຳນວນ 681 ຄົນ. ຈາກຈຳນວນດັ່ງກ່າວ ຈະຄັດເລືອກເອົາຜູ້ທີ່ມີຄະແນນດີ ແລະ ມີພື້ນຖານພາສາຈີນເໝາະສົມທີ່ສຸດຈຳນວນ 105 ຄົນ. ເຊິ່ງວ່າໃນແຕ່ລະປີເນາະ ພວກເຮົາຈະຮັບນັກສຶກສາທັງໝົດ 105 ຄົນ, ເຊິ່ງວ່າຂໍລາຍງານສະພາບການສອບເສັງໃນມື້ນີ້ເນາະ ການລົງທະບຽນນັກສຶກສາທີ່ມາສອບເສັງຢູ່ທີ່ສະຖາບັນຂົງຈື້ ໃນວັນທີ 15 ມື້ນີ້ນີ້ ຢູ່ທີ່ສະຖາບັນຂົງຈື້ ພວກເຮົາມີທັງໝົດຢູ່ 681 ຄົນ. ຖ້າມາເວົ້າໃນຫຼັກສູດຄູພາສາຈີນຂອງພວກເຮົາເນາະ ຕາມແຜນພວກເຮົານີ້ແມ່ນເຮົາເປີດສາມຫ້ອງເນາະ ແລ້ວກໍແມ່ນຮັບ 105 ຄົນເນາະ. ເມື່ອກີ້ທ່ານຜູ້ອຳນວຍການໃຫຍ່ກໍໄດ້ຖາມພວກເຮົາວ່າ ເປັນຫຍັງຄືຮັບແຕ່ 105 ຄົນເນາະ ຮັບເພີ່ມອີກໄດ້ບໍ່? ພວກເຮົາວ່າເຮົາສາມາດຮັບເພີ່ມໄດ້ ແຕ່ວ່າໃນປັດຈຸບັນ ຍ້ອນວ່າຄູສອນພວກເຮົາມີຈຳກັດ ເພາະວ່າຄູສອນພາສາຈີນຂອງພວກເຮົາແມ່ນຊ່ຽວຊານ ແມ່ນຈີນເຂົາສົ່ງຊ່ຽວຊານມາ. ປັດຈຸບັນເຮົາມີຄູອາຈານອາສາສະໝັກ ແລະ ຊ່ຽວຊານລວມກັນທັງໝົດ 37 ທ່ານ, ແຕ່ວ່າຊ່ຽວຊານເຮົາປັດຈຸບັນມີພຽງແຕ່ຫ້າທ່ານ. ສະນັ້ນຢູ່ໃນນີ້ຜູ້ທີ່ຈະສາມາດສອນຫຼັກສູດຄູພາສາຈີນໄດ້ ຈະຕ້ອງແມ່ນຊ່ຽວຊານພາສາຈີນ. ກ່ອນນັກສຶກສາທີ່ຈະຈົບໄດ້ມາຫາຂົງຈື້ພວກເຮົາ ແລ້ວກະເຮົາກໍໄດ້ແຈ້ງນັກສຶກສາໃຫ້ສົ່ງຊີວະປະຫວັດມາ. ປັດຈຸບັນນັກສຶກສາເຮົານີ້ຈົບປີນີ້ກໍຖືວ່າຖືກຈອງໂຕໄວ້ເບິດແລ້ວເນາະ, ຖືກຈອງໂຕ, ບາງຄົນກໍໄດ້ໄປເຮັດວຽກເຮັດງານເບິດແລ້ວ. ຈະບໍ່ມີຜູ້ໃດທີ່ວ່າບໍ່ມີວຽກເຮັດ ຖ້າວ່າຈົບຢູ່ຫຼັກສູດຄູພາສາຈີນຂອງເຮົາ. ເຂົາກໍໄປເຮັດຫຼາຍຂົງເຂດ, ອັນທີໜຶ່ງກໍໄປເຮັດເປັນຄູສອນເນາະ, ຄູສອນກໍຈຳນວນຫຼາຍເນາະ ຢູ່ຕາມໂຮງຮຽນເອກະຊົນຫຍັງຕ່າງໆ ທີ່ເຂົາຈະເປີດ ອັນນັ້ນກໍສອນພາສາຈີນຫັ້ນ. ອັນທີສອງໄປເຮັດນຳບໍລິສັດຈີນ ບໍ່ວ່າຈະເປັນທາງດ່ວນ, ທາງລົດໄຟ, ສະພາການຄ້າກວາງຊີ ກໍແມ່ນນັກສຶກສາເຮົາເນາະ ໃນຫຼາຍຂົງເຂດເນາະ ທີ່ວ່າປັດຈຸບັນທີ່ວ່າຍັງແມ່ນນັກສຶກສາເຮົານີ້ໄປເຮັດວຽກນຳເຂົາ. ເງິນເດືອນກໍສູງ ເງິນເດືອນສູງອີກເນາະ. ຮູບແບບການສອບເສັງຄັ້ງນີ້ໄດ້ແບ່ງອອກເປັນສອງພາກຫຼັກຄື ການສອບເສັງຂຽນ ແລະ ການສຳພາດ. ໃນພາກເຊົ້າ, ຜູ້ສະໝັກເຂົ້າສອບເສັງວິຊາພາສາລາວ, ວັນນະຄະດີ, ຄະນິດສາດ, ພູມິສາດ, ປະຫວັດສາດ, ວິຊາພາສາຈີນ ແລະ ພາສາອັງກິດ. ສ່ວນພາກບ່າຍແມ່ນການສຳພາດຜູ້ສະໝັກໂດຍຄູອາຈານຊາວຈີນ. ການສຳພາດມີຈຸດປະສົງເພື່ອປະເມີນພື້ນຖານການສື່ສານ, ຄວາມພ້ອມ, ທັກສະນະ ແລະ ຄວາມສົນໃຈຕໍ່ການຮຽນພາສາຈີນຂອງຜູ້ສະໝັກ. ຄາດວ່າສະຖາບັນຂົງຈື້ມະຫາວິທະຍາໄລແຫ່ງຊາດ ຈະປະກາດລາຍຊື່ຜູ້ສອບເສັງຜ່ານຢ່າງເປັນທາງການໃນທ້າຍເດືອນສິງຫາ 2026 ນີ້. ຈາກນັ້ນຈະເລີ່ມເປີດການຮຽນການສອນໃນທ້າຍເດືອນກັນຍາ 2026. ຫຼັກສູດປະລິນຍາຕີສາຂາຄູພາສາຈີນ ເປັນຫຼັກສູດຮູບແບບ 2+2 ທີ່ດຳເນີນຮ່ວມກັນລະຫວ່າງມະຫາວິທະຍາໄລແຫ່ງຊາດ ແລະ ມະຫາວິທະຍາໄລຊົນເຜົ່າກວາງຊີ ສາທາລະນະລັດປະຊາຊົນຈີນ. ໃນ 2 ປີທຳອິດ, ນັກສຶກສາຈະຮຽນຢູ່ທີ່ສະຖາບັນຂົງຈື້ ມະຫາວິທະຍາໄລແຫ່ງຊາດ ເພື່ອສ້າງພື້ນຖານດ້ານພາສາຈີນ, ວິຊາສາມັນ ແລະ ຄວາມຮູ້ພື້ນຖານດ້ານວິຊາຄູ. ສ່ວນ 2 ປີຫຼັງ, ນັກສຶກສາທີ່ສາມາດສອບຜ່ານ HSK ໄດ້ຄະແນນ 210 ຄະແນນຂຶ້ນໄປ ແລະ ສອບຜ່ານ HSKK ຫຼື ການສອບເສັງພາກເວົ້າລະດັບກາງຂຶ້ນໄປ ຈະໄດ້ຮັບທຶນການສຶກສາ 100% ເພື່ອໄປສຶກສາຕໍ່ຢູ່ສາທາລະນະລັດປະຊາຊົນຈີນ. ຫຼັງຈາກຮຽນຈົບ, ນັກສຶກສາຈະໄດ້ຮັບໃບປະກາສະນີຍະບັດປະລິນຍາຕີສອງໃບ ຈາກທັງສອງມະຫາວິທະຍາໄລ. ຫຼັກສູດປະລິນຍາຕີສາຂາຄູພາສາຈີນ ໄດ້ຮັບການອະນຸມັດຈາກກະຊວງສຶກສາທິການ ແລະ ກິລາ ແລະ ເລີ່ມເປີດການສິດສອນມາແຕ່ປີ 2021. ປັດຈຸບັນ, ຫຼັກສູດດັ່ງກ່າວໄດ້ຜະລິດບຸກຄະລາກອນອອກຮັບໃຊ້ສັງຄົມແລ້ວສອງຮຸ່ນ, ເຊິ່ງຖືເປັນອີກໜຶ່ງຜົນງານສຳຄັນໃນການພັດທະນາຄູພາສາຈີນ ແລະ ຍົກລະດັບການຮຽນການສອນພາສາຈີນ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ.